ດນີ້. ກິນສົ້ມນີ້ວ່າຈັ່ງໃດພາສາລາວເທິງນີ້? ຈະມຽງ ຈະມຽງ. ມາເດີພໍ່ກັບແມ່ເດີເນາະ. ນີ້ ກ້ອງຂ້ອຍນີ້ບໍ່ ເຈັບ ເອົາ ດຽວຄົນລົດນະ. ນັ່ງ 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 ນັ່ງ. ຕະກົວ ເນາະ ໃຫຍ່ຢູ່ພີ້ ເຜົ່າສົມບັດ ຄຸ້ນເຄີຍຢູ່ພີ້. ເຜົ່າມູນ ເຜົ່າມູນນະ ມູນນະ ມູນມັງຂອງພໍ່ຂອງແມ່. ຄັນວ່າເມືອແຫຼະ ເພາະວ່າຢ່າງນ້ອງເພິ່ນເມືອນີ້ບໍ່ມີໃຜເລີຍເນາະ ທີ່ເຜົ່າມູນມັງ ບໍ່ໄດ້ແລ້ວບັດນີ້ເນາະ. ວ່າລາວເປັນລູກຫຼານແນ່ເນາະ ວ່າເຮືອນໄຮ່ນາຕາກ້ານີ້ ນ້ອງລຳຄານມີສິດເບິດບັດນີ້. ຖ້ານ້ອງລຳຄານອອກໄປນີ້ຄືບໍ່ມີສິດ. ມີບໍ່ລະ? ໄດ້ແລ້ວບາດນີ້ ນ້ອງມະລິ ຖາມຄັກແນ່ບາດນີ້ເນາະ. ໃຄລອກ ກິນບໍ່ເບິດກະຂຶ້ນເອົາໂລດເນາະ. ແມ່ນ ກິນຫຼາຍຢູ່ບໍ່ມື້ນີ້ເນາະ? ໂອ້ ກິນປາແດກແລ້ວຢ່າຫ່າງເຫີນເດ້. ເໝັນຄືປາແດກເດ້. ເຮີ້ຍ ເຄີຍມີໄດ້ເພິ່ນວ່ານີ້ໄດ້. ເອີ ແມ່ນບໍ່? ເອົ້າ ກິນປາແດກ ເຮົາກໍບໍ່ໃຫ້ມັນຄືປາແດກຕິລະ. ເອົ້າ ມັນຈັ່ງເກືອນີ້ບໍ່ໃສ່ເນາະ ມັນຈັ່ງບໍ່ຫ່າງເຫີນບໍ່? ເອີ ເອີ ຮະ ຂ້ອຍນີ້ໄດ້ເວົ້າ ເອີ ເນາະ. ເອົ້າ ເອົ້າ ສຸດແລ້ວບໍ່? ເຮົານະບໍ່ຊຽນ ສາດນ້ຳພ້ອມແດ່. ເອີ ເອີ ມັນຈະໄດ້ນັ່ງໃກ້ໆກັນເດ້. ເອີ ຈ້າ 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 ຈ້າແອມບໍ່? ແມ່ນບໍ່? ໂດຍ. ເອີ ຕະກູ ຕະກູ ຕະກູໄດ້ ຕະກູ ອໍ ຮະ ວ່າຈິດ ເອີ ເຮົາກໍມີສ່ວນຮ່ວມຄືກັນເດ້. ເອົາ ຮະ ຢ່າມີສາດບໍ່? ເອີ ມາ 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 ຢ່າມີສາດສ່ວນຮ່ວມ. ທຸກໆທ່ານ ນ້ອງລຳຄານເຮົາ ໃຊ່ ນ້ອງລຳຄານມາກິນ ເອີ ກິນສົ້ມ ກິນສົ້ມ. ມາເດີ ພໍ່ກັບແມ່ເອີຍ ກິນສົ້ມເດີ. ນັ່ງ ນັ່ງ ຕະກູ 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 ອໍ ກິນສົ້ມ ເຍາະເນາະ ເຍາະບໍ່? ເຍາະ ເຍາະ ກິນໝາກສະໝໍເດີ. ຈາເຍາະເນາະ ແມ່ນບໍ່? ຈາເຍາະເນາະ ແມ່ນບໍ່? ໂດຍ. ຈາເຍາະ. ມາ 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 ພີ່ນ້ອງ ແຈ້ງວ່າກ້ອງຂ້ອຍ ຫາມຸມກ່ອນເດີ. ນີ້ ຫາມຸມກ່ອນ ມັນ ກິນດູໄດ້ເນາະ. ກິນ ເອົາ ກິນ ກິນ ກິນ. ເອີ ກິນສົ້ມແຮງຖ່າຍ. ມາພີ້. ຂອງວຽດເພິ່ນອັນນີ້ເນາະ ວຽດເດ້. ໄປ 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 ຖ່າຍເດ້ ຫຍັງກໍໄດ້. ຂ້ອຍຢາກເຫັນອັນບ່າວຈິດກິນຄຳໃຫຍ່ໆ. ມາ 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 ເດ້ນ້ອງລຳຄານນະ ນ້ອງລຳຄານມາກິນນຳກັນໂລດ ມັນຈັ່ງແຊບ ກິນຫຼາຍຄົນແລ້ວມັນຈັ່ງແຊບ. ບໍ່ແຊບນະ ຂ້ອຍວ່າຕ້ອງປູວົງໄມ້ນີ້ ໝ່ອງນີ້. ຢ່າວ່າຈັ່ງຊັ້ນຈັ່ງຊີ້ເດີນ້ອງເດີ. ເອີ ເຫຼື້ອມ ເຫຼື້ອມມື້ນີ້. ເອີ ຈັງຫວະກ່ອນຈັກ ເອົາ ເອົາ ຊິຫ່າງເຫີນອີກເດີບາດນີ້ເນາະ. ເອີ ເລີຍ ແລ້ວຢູ່ນີ້ແລ້ວນີ້ ຍັບ ມັນໄປຍັງອັນນີ້ ບໍ່ ມັນ ນີ້ ນີ້ ບໍ່ ຊິເຈົ້າຕ້ອງມາຢູ່ພີ້ ກ້ອງປະໄວ້ນີ້ ກ້ອງປະໄວ້ພີ້. ບໍ່ເຊັນ ບໍ່ເຊັນ ບໍ່ຍອມ ບໍ່ເຊັນ ບໍ່ຍອມ. ມານ້ອງ ມາ ມາກິນສົ້ມ ກິນຢູ່ບໍ່ເນາະ ມື້ນີ້ເບິ່ງຄັກແລ້ວ. ມາ ມາ ມານ້ອງ ມາ ມາ. ເອີ ສະບາຍດີເດີນ້ອງເດີເນາະ. ໂອ້ ກິນສົ້ມນຳກັນບາດນີ້. ກິນສົ້ມນີ້ວ່າຈັ່ງໃດພາສາລາວເທິງນີ້? ຈະມຽງ ຈະມຽງ. ມາເດີພໍ່ກັບແມ່ເດີເນາະ. ນີ້ ກ້ອງຂ້ອຍນີ້ບໍ່ເຈັບ ເອົາ ດຽວຄົນລົດນະ. ນັ່ງ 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 ຕະກູ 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 ອໍ ຕະກູ ອໍ ຊິວ່າ ຕະກູ ອໍ ຕະກູ ຕະກູ ເມື່ອຍໄດ້ຂ້ອຍເນາະ ເມື່ອຍເດ້. ໄດ້ບໍ່ ແຈ້ງຢູ່ບໍ່ຄັບ? ມາ ມາ ນ້ອງລຳຄານ ມາ ມາ ນີ້ໆ ຂ້ອຍຊິເອົາ ບໍ່ໃຫ້ຂ້ອຍ ກິນແບບແຊບໆເດີ ບໍ່ຈິດເດີ ກວາບ ກວາບເດີ. ຕ້ອງໃຫ້ອັນນ່າ ຜູ້ສາວເພິ່ນກິນ. ເອີ ເຈົ້າກໍຕິດໃຫ້ເພິ່ນແດ່ ຂ້ອຍບໍ່ກ້າຕິດໃຫ້ເພິ່ນ. ກິນແນວໃດກໍໄດ້ ບໍ່ໃຫ້ມັນມີສຽງ. ເອົາ ບໍ່ໃຫ້ມັນສົ້ມ ເຮັດໄວ້ໄດ້ເຖາະ. ເອີ ຂອງບໍ່ຄຳ ໃສ່ບໍ່? ບໍ່ໃສ່ ໃສ່ບໍ່? ມາ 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 ພີ່ນ້ອງເນາະ ວ່າຊິກ້າວລົດພາກັນກິນສົ້ມກ່ອນ. ສຸກແລ້ວເຂົ້ານະ? ຍັງ ຫາກະໜຶ້ງເດ້ ຫາກະໜຶ້ງບໍ່? ແມ່ນ ກິນສົ້ມພີ່ນ້ອງເອີຍເນາະ. ຈາມຽງ ຈາມຽງເນາະ ຈາມຽງນຳກັນເດີ ຈາມຽງນຳກັນເດີພີ່ນ້ອງເດີ. ຈາມຽງ ກິນມຽງເນາະ ກິນມຽງນຳກັນ ສົ້ມມະຂາມ. ບ້ານເຮົາເອີ້ນວ່າກິນອັນນັ້ນຕົວນີ້ເນາະ ກິນສົ້ມ ສົ່ງທ້າຍເດີ ສົ່ງທ້າຍສຳລັບມື້ນີ້ເນາະ ຄືກັນກັບໝາກ ເພາະວ່າກິນສົ້ມແລ້ວກໍຊິໄດ້ພາກັນເມືອແລ້ວບາດ. ນ້ອງ ໂຕນ້ຳກໍມີແຕ່ກິນ ເຮືອນເຈົ້າຢູ່ໃສລະ? ຢູ່ຫັ້ນ ຢູ່ຫັ້ນບໍ່? ຕິດໆກັນ ຕິດກັນບໍ່? ໂດຍ. ເອີ ພີ່ກ້ອງມາໃສ່ແຖວດຽວກັນແດ່ບໍ່ຄຳເອີຍ? ໂອ້ ບໍ່ເປັນຫຍັງ. ອັນນີ້ເຈົ້າຊ່ຳນີ້ເດ້ນີ້ ຖ້າມາຄົບທີມງານນີ້ຈັກຊິຊ່ຳໃດ? ຂາດອີກສາມ ຂາດອີກ ໂອ້ຍ ສາມພຸ້ນ ສາມຄົນ. ກິນແຫຼະ ບໍ່ກ້າກິນກ່ອນນີ້ນະ. ໂອ້ຍເນາະ ເອົາຕາມສະບາຍນ້ອງ ບໍ່ຕ້ອງເກງໃຈເນາະ. ຄຳແລກ ຄຳແລກ ມາເດີພີ່ນ້ອງເດີ ຄຳແລກແຫ່ງໝານ ກິນບໍ່ໄດ້ກໍຢືນເບິ່ງໃຫ້ກຳລັງໃຈກໍໄດ້ຢູ່ລະວ່າເນາະ. ເອົາ ບໍ່ກິນບໍ່? ບໍ່ກິນບໍ່? ກິນ ກິນ ກິນ. ກິນບໍ່ໄດ້ ເຮົາກິນກ່ອນ ເຈົ້າກິນກະ ດີໃຈໄດ້ລະ ເຫັນບ່າວແສນກັບບ່າວຈິດໄດ້ກິນກໍດີໃຈແລ້ວນະ. ເຮົາກິນກ່ອນເດ້. ມາ ມາ ກິນນີ້ກ່ອນເດີ ລອງເບິ່ງ. ກິນ. ມາ ມາ ລຳຄານ. ຜູ້ໃຫຍ່ກິນອີ່ມແລ້ວ ເດັກນ້ອຍກິນຕາມຫຼັງພຸ້ນ. ແມ່ນໆໆ. ເຮົາເຄີຍເອີ້ນລຳຄານແລ້ວພີ່ນ້ອງເອີຍເນາະ. ນ້ອງ ນ້ອງສຸດໃຈເນາະ. ເອົາແບບນີ້. ບໍ່ຮ້າຍບໍ່ນ້ອງ ເອີ້ນລຳຄານບໍ່ຮ້າຍບໍ່? ຊື່ເພິ່ນແບບນີ້ເນາະ. ຊິນແຫຼະຕິ ຊື່ເພິ່ນແບບນີ້ວ່າຊິວ່າໄປເອີ້ນໄດ້ຊະ. ເນາະ ຫ້ອງອັນ ບ້ານເນາະ. ແມ່ນບໍ່? ເຂົາເຈົ້າເອີ້ນເບິດບ້ານບໍ່? ສຸດໃຈລຳຄານເນາະ. ມີຢູ່ບໍ່ນ້ອງ ເຄີຍແບບມີຄົນເຂົາເຈົ້າແບບເວົ້າຫຍອກເວົ້າລໍ້? ຮະ? ເອີ ເວົ້າຜູ້ນີ້ ເຄີຍບໍ່? ຮູ້ສຶກແນວໃດເວລາເຂົາເວົ້າ? ເອົາໄວ້ ເວົ້າກ່ອນ ເປັນຫຍັງເຂົາເຈົ້າຄືເວົ້າ? ຊື່ນີ້ບໍ່? ເປັນ ແມ່ນ ຊື່ ເອົາແບບວ່າ ອຸ້ຍ ລຳຄານໝູ່ເນາະ ແຕ່ຄາວເຮົາຍັງນ້ອຍເຂົາຍັງເວົ້າເດ້. ເຄີຍເນາະ ເອົາກິນແມ່ນ້ອງລຳຄານ. ຕ້ອງ FC ເດີ ມາເດີ. ຕາມສະບາຍ ຕາມສະບາຍ. ເຊີນແຊບ ເຊີນແຊບ. ຕ້ອງເກງໃຈດອກຕິ. ຕ້ອງເກງໃຈ. ກິນແບບກັນເອງລູກ. ສະບາຍ ສະບາຍ. ຖືວ່າເປັນຄັ້ງທຳອິດເນາະ. ແມ່ນ. ເຮົາເອງກໍທຳຄວາມຮູ້ຈັກກັນໄວ້. ວ່າຈະໄດ້ມາເລື້ອຍໆເນາະ. ເປັນຈັ່ງໃດ? ແຊບ ແຊບ. ແອມ ແອມ. ອະລ່ອຍດີ. ເອີ ແທ້ລະວ່າເສຍລະມັກຈ້ຳເກືອເນາະ. ບໍ່ໄດ້ແຄ້ນນະບອກເດີ. ຈ່າແມ່ນະ ນ້ອງເພິ່ນບໍ່ຢາກເດ້ນີ້ເນາະ ແມ່ນບໍ່? ນ້ອງ ບໍ່ກິນບໍ່ນ້ອງ? ກິນ. ບໍ່ຄ່ອຍ ບໍ່ຄ່ອຍກິນສົ້ມບໍ່? ຄືອັນບໍ່ເຂົ້າກັບບັນຍາກາດ. ເອົາ ບໍ່ບັງຄັບ ບໍ່ບັງຄັບ ບໍ່ບັງຄັບເນາະ. ເອີ ບໍ່ຊັ້ນ ບໍ່ ເຮົາຖາມເບິ່ງເນາະ. ກິນປາແດກ. ບໍ່ມີເຂົ້າຂົ້ວ. ມີບໍ່? ເຮັດກິນຢ່າງອື່ນຫຼາຍນຳແທ້ເນາະ. ກິນແນວໃດແບບບໍ່ສົ້ມ? ເອີ ບໍ່ໄດ້ສົ້ມນັ້ນແຫຼະ. ເປັນໄງບໍ່ແຊນ? ນີ້ນະສົ້ມ. ເປັນຈັ່ງໃດ? ແຊບຢູ່ບໍ່? ໂອ້ ກໍບໍ່ຕົວນີ້ແຫຼະ. ແອມບໍ່? ໂອ້ ມະຂາມກາງບໍ່ອັນນີ້? ບໍ່ ບໍ່ ມະຂາມສົ້ມເລີຍ. ໂດຍ. ເອີ ຍັງສົ້ມເບິດ ບໍ່ຊາໃຈຂ້ອຍເພິ່ນກະ. ປໍ ຍັງມີຊາໃຈກວ່ານີ້ຢູ່. ສົ້ມບໍ່? ຕົກຕົວນີ້ ນີ້ບໍ່? ມັນເປັນມະຂາມນັ້ນແຫຼະນີ້ເນາະ. ລອງ ລອງ. ມຸມສູງ ມຸມສູງ ພີ່ນ້ອງ. ພໍແລ້ວ ພໍແລ້ວ. ມາໜ້າກ່ອນ ມາໜ້າກ່ອນ. ບໍ່ຂຶ້ນເດີ ບໍ່ຂຶ້ນເດີ ຍັງຕິດແດງ. ຍັງໄອ້ໃສ່ແກງມາ. ຊາໜັກໆເລີຍ ນະ ພີ່ນ້ອງເນາະ. ໂອ້ໂຫ ມືຍາວເລີຍບໍ່ຄຳເນາະ. ບັນຍາກາດຢູ່ຕາມບ້ານນີ້ເນາະ. ແມ່ນ. ເຮົາກະ ແມ່ນໆ. ໂອ້ ໃນຫຼາຍ 3 ປີແລ້ວເນາະ ບໍ່ເຫັນເນາະ ເຮົາບໍ່ໄດ້ເຂົ້າມາພີ້ເນາະ ແມ່ນບໍ່? ປະມານນັ້ນ. ຂ້ອຍກຳລັງໄດ້ເຂົ້າມາປີນີ້ແລ້ວຂ້ອຍກະ. ຊ່ວງເຮົາຂີ່ລົດຈັກມານະ ນ້ອງເພິ່ນບໍ່ຢູ່ນີ້. ແລ້ວກໍມີຄົນແນະນຳຢູ່. ມີຄົນຢູ່ ເຈົ້າໄປຫາກ່ຽວເຂົ້າຕອນນັ້ນນະ ຕອນ ເຈົ້າແຕ່ວ່າຢູ່ນີ້ຈັກໜ້ອຍ. ເຈົ້າແມ່ນບໍ່ຈັກ 3 ປີທີ່ແລ້ວພີ່ນ້ອງເນາະ. ແຕ່ວ່າຖ້າແມ່ລາວບັດຈື່ ຈະໄດ້ນ້ອງບໍ່ດີ ນ້ອງບໍ່ດີບໍ່ຈື່ ຊັ້ນບໍ່ຈັກຕອນໃດມາຖາມເມື່ອກີ້. ເຮົາບໍ່ຮູ້ວ່າເຈົ້າມາຊ້ຳ. ເພາະວ່າທີ່ເຮົາມາມື້ນີ້ນະ ເພາະວ່າ FC ຫຼາຍທ່ານເພິ່ນກໍຖ້າຮູ້ວ່ານ້ອງລຳຄານເປັນນ້ອງແຕວໆ ເພິ່ນກໍວ່າຢາກໃຫ້ເມືອຢູ່ນຳເນາະ. ແລ້ວເຮົາກໍເລີຍມາຖາມນ້ອງເພິ່ນເບິ່ງ ບັດເພິ່ນຊິວ່າຈັ່ງໃດນະ. ແຕ່ວ່າເມືອກໍຄືເວົ້າ ບໍ່ໄດ້ບັດ ຄືວ່າ ເມືອບໍ່ໄດ້ເນາະ. ມັນ ຜິດຮີດ ມັນຜິດຮີດຫຼາຍຢ່າງພຸ້ນເນາະ. ຄຳເມືອກະ ບໍ່ໄດ້ກໍສ່ວນຫຼາຍກໍທາງນ້ອງເພິ່ນຢູ່ພີ້ນະ ບໍ່ໄດ້ກໍເນາະ ໃຫຍ່ຢູ່ພີ້ ເຝົ້າສົມບັດ ເພິ່ນເຄີຍຢູ່ພີ້. ເຝົ້າມູນ ເຝົ້າມູນນະ ມູນນະ ມູນມັງຂອງພໍ່ຂອງແມ່. ເອີ ຄັນວ່າເມືອແຫຼະ ເພາະວ່າຢ່າງນ້ອງເພິ່ນເມືອນີ້ບໍ່ມີໃຜເລີຍເນາະ ທີ່ເຝົ້າມູນມັງ. ບໍ່ໄດ້ເດ້ບັດນີ້ເນາະ. ເພາະວ່າລາວເປັນລູກຫຼານເນາະ. ວ່າເຮືອນທີ່ໄຮ່ນາຕາກ້ານີ້ ນ້ອງລຳຄານມີສິດເບິດບັດນີ້. ຖ້ານ້ອງລຳຄານອອກໄປນີ້ຄືບໍ່ມີສິດ. ມີບໍ່ລະ? ບໍ່ໃຊ່ ມີຫຼາຍເຕີບບໍ່? ຈັກໄຮ່ນະເຈົ້າ? ແຕ່ເພິ່ນຍັງບໍ່ໄດ້ປັນນະຫວາ? ເອີ ຍັງບໍ່ໄດ້ປັນໄດ້ວ່າຊັ້ນ. ອໍ ຍັງແບບວ່າຍັງ ອໍ ແບບວ່າຍັງແບບວ່າລວມກັນຢູ່. ນັ້ນຄືໃນກໍລະນີແບບວ່າເຮົາອອກໄປນີ້ແມ່ນບໍ່ໄດ້ ຊິບໍ່? ແມ່ນໆໆ ບໍ່ໄດ້. ຂ້ອຍບໍ່ຊິນເລີຍເນາະ. ເອົາຕາມສະບາຍບໍ່ຢູ່. ເອົາເລີຍ ນັ່ງຕາມສະບາຍ ຕາມສະບາຍ. ເອີ ສະບາຍ ສະບາຍເນາະ. ແມ່ນ ແບບບໍ່ຕ້ອງ ນັ່ງ. ເຈົ້າເຄີຍໄປເຮັດວຽກຢູ່ຝັ່ງໄທຢູ່ບໍ່? ບໍ່ເຄີຍ. ຢູ່ແຕ່ບ້ານນີ້. ໂດຍ. ເອີ ເຮັດນາເດ້ ເຄີຍຢູ່ບໍ່? ຈັກປີເຈົ້າ? ໃຜຊິບໍ່ເຄີຍເຮັດນາເນາະ. ຈັກປີເຈົ້າ? 18 ຄັ້ງ 18. 18 ປີ 18 ປີ ນ້ອງມະລິເດີພີ່ນ້ອງເດີເນາະ ກັບນ້ອງນ້ຳຄານ ຢູ່ໃກ້ໆກັນ ເພິ່ງພາອາໄສກັນ. ໂສດ ຍັງບໍ່ໄດ້ເນາະ ເວລາ FC ເພິ່ນເບິ່ງ ເພິ່ນຢາກຮູ້ເນາະ. ແມ່ນຫັ້ນແຫຼະ. FC ຜູ້ໃດນີ້ນະ? ຄົນຖາມເດີ. ຮະ? ຄົນຖາມເດີ. ຄົນຖາມບໍ່ຢາກຮູ້ບໍ່? ຢາກຮູ້ຢູ່. ອ້າງໃຈ FC ເບິດເນາະ ພີ່ນ້ອງເອີຍ. ກໍວ່າຂ້ອຍຢາກຮູ້ແລ້ວ ຂ້ອຍຈຶ່ງຖາມ. ເອົາ ຂໍອະນຸຍາດເອົາໃນອອກເລີຍ ແບບສີໃນວ່າຂ້ອຍ ໂອ້ຍ ກິນຄືເບ້ແທ້ເຈົ້າເນາະ. ກໍ ບຸນໃນອອກນັ້ນຕິ ບຸນໃນອອກເນາະ. ກິນບໍ່ໄດ້ ມັນຜາດເດ້. ເອີ ແມ່ນ ແຕ່ຂ້ອຍກິນຕະກີ້ກໍຍັງບໍ່ໄດ້ກິນໃນເດ້. ອ້ວນກິນ ລອກກ້ອງກາງ ກິນນະ. ເປັນຫ່ວງໝໍ້ຫຸງເຂົ້າພຸ້ນ ແມ່ນບໍ່? ໄຟເຂົ້າ ໄປເບິ່ງນ້ອງ ໄປເບິ່ງເດີ ຈັກໜ້ອຍຄວາຍງົວໂຄມໄດ້ເນາະ. ຂ້ອຍຢ້ານໄຟແນະລວກໂພດລາວ. ມື້ນີ້ເບິດມື້ພີ່ນ້ອງເນາະ ມາຖາມໄຖ່ນ້ອງ ເລື່ອງຂອງນ້ອງນ້ຳຄານ ກໍຄືຊິກະຈ່າງແຈ້ງແລ້ວບັດນີ້ເນາະ. ໂດຍ ມີແຕ່ ແລ້ວແຕ່ FC ເພິ່ນພິຈາລະນາບັດນີ້ເນາະ. ເພາະວ່າທາງຂ້ອຍຖາມທາງນ້ອງເຮົານະວ່າ ເມື່ອກ່ອນນະ ປີກ່ອນນະ ທາງເຈົ້າກໍເຄີຍມາ ແລ້ວມາຊວນນ້ອງມາຢູ່ນຳ ລາວກໍບໍ່ເມືອ. ຄືເຮົາເວົ້າ ເຮົາຄືບໍ່ຮູ້ຕິກີ້ເນາະ. ບໍ່ຈັກຈັກດິ. ບໍ່ຈັກເລີຍ ບໍ່ຮູ້. ຫາກໍມາຮູ້ ແລ້ວຮູ້ຄລິບແລກ ມື້ມາມື້ນັ້ນນະ. ມື້ເຈົ້າບໍ່ຄຳຖາມນະ ຮູ້ ມາມື້ນັ້ນ ມາຮູ້ມື້ນັ້ນເດີ. ມື້ນັ້ນແຫຼະ ເຫັນວ່າລາວວ່າລາວບໍ່ເວົ້າມື້ນັ້ນກໍ ໂອ້ຍ FC ກໍຄືຊິຍັງບໍ່ທັນຮູ້ຈັກເນາະ. ອ້າຍກະຕ່າຍເທື່ອໜ້າ ຂ້ອຍໄດ້ເບິ່ງນະ ວັນທີ 15 ແທ້. 15 ມີຂ່າວດີບໍ່ ແສນ? ມີຜູ້ໃຫຍ່ເພິ່ນຖາມມາຢູ່. ອໍ ຂ່າວໆເບິ່ງກ່ອນ ກໍຍັງມານຳເບິ່ງກ່ອນຊີ້ນະ. ວ່າຊິເບິດຈັກແຜ່ນເນາະ. ບໍ່ໄດ້ກໍເບິ່ງກ່ອນ. ແຕ່ເພິ່ນມີຜູ້ໃຫຍ່ເພິ່ນຖາມມາຢູ່ ຊື້ຜ້າກະຕ່າຍໃຫ້ນ້ອງເພິ່ນ. ໂດຍ. ເອົາໄວ້ນຳ ໂອ້ ກິນໄງ ໂອ້ ກິນຂີ້ຝຸ່ນ ຄືມີແຕ່ຂີ້ຝຸ່ນແທ້. ຍົກເລີຍ. ມອບໃຫ້ເລີຍ. ມອບໃຫ້ເລີຍບໍ່? ມອບໃຫ້ເລີຍ. ປະໄປທາງຫຼັງເນາະ. ປະໄປທາງຫຼັງເລີຍ ປະໄປໃນ ມັນມີຂີ້ຝຸ່ນ. ສະບາຍ ຕາມສະບາຍ. ປານນັ້ນວ່ານ້ອງສຸດຂຶ້ນເອົາ ຂຶ້ນເອົາເນາະ ກິນບໍ່ເບິດເນາະ. ຊິກິນ ຊິເກັ່ງຊ່ຳໃດ? ອັນນີ້ນ້ອງສາວຂອງນ້ອງມະລິບໍ່? ໝູ່ບໍ່ເດີ? ບໍ່ແມ່ນ ພີ່ນ້ອງກັນຊື່ໆ. ພີ່ນ້ອງກັນຊື່ໆ. ອໍ. ເວລາລູກເອື້ອຍລູກນ້ອງຊີ້ບໍ່? ຢູ່ຈັກຄົນເຮືອນຊານລ້ານແປ້ນເດ້? ມີເອື້ອຍນ້ອງຈັກຄົນ? ຍາດພີ່ນ້ອງກັນນະເນາະ. ຫຼາຍຢູ່. ຫຼາຍຄົນຢູ່ເນາະ. ແຕ່ອາຍຸຜູ້ນ້ອງຜູ້ນີ້ຈັກປີຊະ? 14. 14 ກັບນ້ອງມະລິ ນ້ອງມະລິ 15. 18. 18 18 ກັບ 14. ນ້ອງອັນນັ້ນພຸ້ນ ນ້ອງລຳຄານ. ນ້ອງລຳຄານ 15 ບໍ່? ເອົາ ຂອບມຸກຂອບໃຈນ້ອງມະລິຫຼາຍໆເນາະ. ອີ່ມບໍ່? ອີ່ມແລ້ວ. ທ່ານອີ່ມ ເນາະ. ບໍ່ຊິຢາແລ້ວ ເຫັນ ບໍ່ຈິດບໍ່ຄ່ອຍຢາກກິນສົ້ມປານໃດເບິ່ງ ເນາະ. ກິນເປັນໝູ່ແດ່ວ່າຊັ້ນ. ເຂົາເສຍແລ້ວ ກິນຄືແຊບດີເນາະ. ມັນແຊບເນາະ. ເອີ ກິນເຜື່ອຂ້ອຍແດ່ເດີຊະເດີ. ແມ່ນ ຄືບໍ່ກິນນີ້. ບໍ່ເຫັນບໍ່ສຽງກັບບໍ່ຈິດໄດ້ກິນ ຂ້ອຍດີໃຈແລ້ວ. ກິນ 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 ເນາະ. ມື້ໜ້ານ້ອງບໍ່ໄດ້ແກງໜໍ່ໄມ້ມື້ໜ້າ. ແກງອາບັງບໍ່? ໂອ້ ຊ່າງເວົ້າເນາະ ອາບັງ. ແກງໜໍ່ໄມ້ໃສ່ຫຍັງແດ່ມັນຈັ່ງຄົບນີ້? ໃສ່ຫຍັງຈັ່ງຄົບ? ຄັກແນ່ບາດນີ້ເນາະ. ຕ້ອງ ຄັນວ່າຄົນແກງໜໍ່ໄມ້ເປັນນີ້ ມັນ ຕ້ອງຈັກເນາະ. ຈັກເບິດທຸກແບບທຸກແນວເດ້ ມັນມີແບບໃດແບບໃດ. ຖາມຂ້ອຍບໍ່? ຖາມ ບໍ່ ຖາມນ້ອງມາດີນີ້. ຖາມເຈົ້າ ບໍ່ໄດ້ຖາມ. ອ້າວ ບໍ່ເຄີຍແກງບໍ່ຊັ້ນ? ເຄີຍ. ໃສ່ຫຍັງແດ່? ບໍ່ຮູ້. ລະວ່າ ອ້າວ ບໍ່ ບໍ່ເປັນນີ້. ຖ້າວ່າຢາກໃຫ້ມັນແຊບນະ ຕ້ອງໃສ່ແປ້ງນົວຫຼາຍໆ ຂ້ອຍວ່າ. ບໍ່ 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 ໃສ່ແປ້ງນົວຫຼາຍມັນກໍລຽນເນາະ. ໃສ່ໜ້ອຍ ໃສ່ໜ້ອຍ ໃສ່ຫຼາຍແຊບຫຼາຍເດ້. ບໍ່ແມ່ນ. ຈົບທີ່ຢານາງ. ໝໍ້ເດ້ ບໍ່ໃສ່ບໍ່? ໃສ່. ເອີ ເຮັດໃສ່ ໝໍ້ກ່ອນເນາະ. ເອີ ໃສ່ຫຍັງຊິແຊບຊະ? ບໍ່ ມີໄຟພ້ອມນີ້. ໃສ່ປາແດກ. ບໍ່ແລ້ວ ໃສ່ປາແລ້ວຈັ່ງຊິແຊບເນາະ. ປາແດກແຊບ. ຕ້ອງໃສ່ໃຈກັບມັນ ເຮົາຕ້ອງໃສ່ໃຈແກງໃຫ້ມັນຄົບສູດ. ເອີ ເວົ້າມີເຫດຜົນເດີ. ເຮົາບໍ່ໃສ່ໃຈມັນກໍບໍ່ແຊບ. ເອີ ຕ້ອງໃສ່ໃຈ. ໃສ່ຫຍັງກໍຕາມແຕ່ ຄະແນນມັນຢ່າລືມໃສ່ໃຈ. ໂອ້ ເອີລະ ເອົາຍອມເຈົ້າອີກ ມັນເປັນຕົວນີ້. ເອີ ໃສ່ປາກຂ້ອຍຍັງເຫ່ຍເລີຍເນາະ. ຫວານເດ້ ຂ້ອຍກິນໝາກອັນນ່າ ຂາມກິນນີ້. ແມ່ນບໍ່? ບໍ່ຄຳເວົ້າ. ເອີເນາະ. ຈຳມາຄັບ ເຂົ້າສົມໄປກັບຫວານເດີ ຈຸກກະໝ່ອງບໍ່? ບໍ່ຢາກບໍ່ຫົວກັນໄປນຳເດີນ້ອງເດີເນາະ. ເອີ ນີ້ແຫຼະ ດີໃຈແລ້ວ ມັນກໍໄດ້ ໂອ້ ຈຸກເລີຍບໍ່? ຈຸກກະໝ່ອງເລີຍ. ໂອ້ ໄດ້. ເອົາໄດ້ວ່າຊິໄດ້ກິນຫຼາຍໆເດ້. ເຂົ້າຫ້ອງນ້ຳກໍບໍ່ແມ່ນຂ້ອຍດອກ. ຄືວ່າຊັ້ນ. ເຂົ້າຫ້ອງນ້ຳກໍມີໃຫ້ເຂົ້າ ເຂົ້າໂລດ. ເອີ ຍັງຊ່ຳນີ້ນະ. ຄຸນອ້າຍໄປປ່າພຸ້ນກິນ. ຫ້ອງນ້ຳມີບໍ່ເຂົ້າ. ເອີ ບໍ່ຢອກພີ່ນ້ອງເອີຍເນາະ. ເອີ ແຕ່ໂຮງຮຽນຍັງບໍ່ມີຫ້ອງນ້ຳເນາະ. ແມ່ນບໍ່? ອັນນີ້ໂຮງຮຽນ ໂຮງຮຽນນີ້ມີຈັກຊັ້ນ? ຫ້ອງການເດ້. ເອີ ຫ້ອງການບໍ່? ເອົາ ນັກຮຽນນີ້. ນັກຮຽນເຂົາເລີຍ ນັກຮຽນຮອດບໍ່ 20 ຄົນເດັກ. ຮຽນຢູ່ຫ້ອງ ປ.ໃດ? ຮອດ ມ. ຢູ່ບໍ່? ຢູ່ບ້ານນີ້ຮອດແຕ່ ປ.5. ເຈົ້ານະ? ມ.4. ຈົບ ມ.4. ໂດຍ. ຄືວ່າແຫຼະພີ່ນ້ອງເນາະ ໃຄກວ່າບໍ່ຮຽນໄດ໋ ຄັນບໍ່ຮຽນນີ້ ໂອ້ຍເນາະ. ເຈົ້າໄດ້ຈົບ ມ.ໃດເຈົ້າ? ມ.4 ແລ້ວຫວາ? ມ.4 ບໍ່? ບໍ່ຈິດໄດ້ຫາ? ບໍ່ຈິດນະ. ແມ່ນ. ມ.7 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 ຈົບຮຽບຮ້ອຍຕາມຫຼັກສູດ. ເອີ ເກັ່ງດີເນາະ. ແຕ່ວ່າເຮົາບໍ່ມີເງິນມີຄຳພີ່ນ້ອງເອີຍເນາະ ເຮົາກໍບໍ່ໄດ້ເປັນຕາມທີ່ຝັນໄວ້ເນາະ. ຈັ່ງວ່າ ເອົ້າ ໄປຫ້ອງ ປ.5. ຫ້ອງ ປ.5 ບໍ່ແຊນ. ບໍ່ຈົບ ຈົບໃຫຍ່ນຳໜັງສື. ມ.ໄດ້ກ່ອນ. ບໍ່ຮອດ ມ. ຕິ? ຮຽນບໍ່ໄດ້ຮອດ ມ. ໃຫຍ່ນຳໜັງສືເຮົາ ມັນຫາກ ມັນບໍ່ໄດ້ເປັນເຈົ້າເປັນນາຍຄືໝູ່ ຢ່າດອກວ່າ. ຮຽນແຕ່ເຂົ້າຮຽນກີ້ ລຸ້ນໃຫຍ່ໃດເນາະ ໃຫຍ່ເຂົ້າໂຮງຮຽນແຫຼະ. ມີແຕ່ກະປອກກະແປັກດຽວນີ້ເນາະ. ນີ້ເລີ່ມ 3-4 ປີເພິ່ນກໍໃຫ້ເຂົ້າໂຮງຮຽນໄດ້. ແລ້ວ 8-9 ປີ ບໍ່ຈິດຢູ່ຫ້ອງ ປ.2. ຄ່ອຍຊຶມຊັບກັນໄປເດ້ ເດັກນ້ອຍຊຸມື້ນີ້. ແມ່ນ. ຄ່ອຍຮຽນໄປເລື້ອຍ. ແລ້ວກໍຈົບຕາມຫຼັກສູດຊື່ໆດອກພີ່ນ້ອງເອີຍເນາະ ແຕ່ວ່າການຮຽນນີ້ເວົ້າຂ້າງຊ້າຍ ເວົ້າຂ້າງຂວາ. ເຂົ້າຫູຊ້າຍທະລຸຫູຂວາບໍ່? ແຕ່ວ່າບໍ່ເຄີຍຂາດໄດ້ດາເນາະ. ໄປຊຸມື້ເນາະ. ໄດ້ຄະແນນນຳບໍ່ຂາດນີ້ແຫຼະພີ່ນ້ອງ. ເອີ ໝາກ 10 ຢູ່ບໍ່? ໄດ້ຈາກຜົວຊິ ໂຕແລ້ວນ້ອງສະໄໝນ້ອງຮຽນ. ເຈົ້າໃດ? ໂດຍ. ເຈົ້າຫັ້ນໃດ. ນັ້ນແຫຼະ ຍັງວ່າ ເອີ ເອົາໆໆ ຄືຊິປະມານນີ້ແຫຼະພີ່ນ້ອງເອີຍ ຂໍຂອບໃຈນ້ອງມະລິກັບນ້ອງສຸດຫຼາຍໆເນາະ. ຂອບໃຈຄືກັນ. ມື້ໜ້າມາກິນໃໝ່ ມາກິນແກງໜໍ່ໄມ້ແມ່ນບໍ່? ໜໍ່ໄມ້ແລ້ວ. ຫາຢູ່ໃສເດ້ບັດນີ້? ເອີ ຍາກໃດ໋ ຕະຫຼາດ. ຫາຢູ່ຕະຫຼາດ. ເອົາ ມື້ໃດມາເຮົາກໍຕ້ອງໄດ້ຊື້ອັນໜໍ່ໄມ້ນັ້ນ ມາ. ເຮົາຕ້ອງຊື້ໜໍ່ໄມ້ມາ ເຮົາຕ້ອງຊື້ມາໃຫ້ນ້ອງເພິ່ນແກງ ນຳທາງນະ ຕົວເພິ່ນ. ເອີ ບໍ່ຈິດ. ໄປຫາຍາມນີ້. ດຽວອັນນັ້ນກ່ອນ ດຽວເປັນ ເບິດໄດ້ຊ່ວງ. ມັນບໍ່ຄືຍາມມັນດຳນາເດ້ເນາະ. ສົມມຸດວ່າເຮົາມີວຽກມີງານແລ້ວ ເຮົາກໍ ເອີ ເຮົາບໍ່ໄດ້ໄປໃສເດ້. ບໍ່ຢາກກິນແກງໜໍ່ໄມ້ຕ້ອງຫານີ້. ແນວນັ້ນເນາະ. ຕ້ອງລົງທຶນໃນຈັກໜ້ອຍ. ອໍ. ເອີ ເອີ ຊິດອກ ນ້ອງເພິ່ນບໍ່ໄດ້ເຄີຍໃຫ້ເລາະປ່າກໍໜໍ່ໄມ້ດອກພີ່ນ້ອງເນາະ ຄົນນີ້ບໍ່ຄືດອກຄົນ. ໄປມື້ວານຊືນນີ້ໂລດ. ແມ່ນໃຊ່ບໍ່? ໂດຍ. ເຮົາຕ້ອງຝຶກໄວ້ໄດ໋ເນາະ. ມ່ວນເດ້ ໄປຫາໜໍ່ໄມ້ມ່ວນເດ້. ເຮົາເຄີຍໄປຢູ່. ບໍ່ຫຍອກນີ້ແຫຼະພີ່ນ້ອງເອີຍເນາະ. ເອີ ເອົາໆ ບໍ່ຫຍອກກັນ ບໍ່ຫຍອກກໍບໍ່ໄດ້ຫົວ. ດຽວຊິນັ້ນກັນ ເຮົາຮູ້ຈັກກັນໄວ້ກໍດີແລ້ວພີ່ນ້ອງເອີຍ. ຕໍ່ໄປວຽກການງານເຮົາຍັງຢູ່ພີ້ຢູ່ຫັ້ນນະ. ມາເລື້ອຍຢູ່ເດ້ເນາະ. ແມ່ນ ໃຄກວ່າມາຫານ້ອງນ້ຳຄານແຫຼະ ບໍ່ຮູ້ຈັກກັບໃຜກໍ ເອີ ກໍອີກແບບໜຶ່ງ. ເປັນຍາດນະ. ຄືເຮົາໄປແຕ່ລະບ່ອນ ເຮົາກໍເຮັດແບບດຽວກັນ ມີແຕ່ແບບ ບໍ່ ອ້າຍໝາກມື້ນີ້ບໍ່ບອກນ້ອງຊ້ຳ. ບໍ່ຈິດບໍ່ບອກ. ເອີ ບໍ່ໄດ້ທັກບອກ. ເອີ ຍອມຮັບຕົວນີ້ ບໍ່ໄດ້ບອກນ້ອງເພິ່ນເນາະ ເສຍດາຍນ້ອງເພິ່ນຫາໜໍ່ໄມ້ເນາະ ໄວ້ລັດແລ້ວເນາະ. ໂດຍ. ເອີ ວານນີ້ເດ້ ຄືວ່າໄປຫາໜໍ່ໄມ້ບໍ່? ມື້ວານນອນ. ແມ່ນບໍ່? ນອນມື້ວານ. ເວົ້າດີ ບໍ່ໄດ້ຄິດຕົວະ ບໍ່ໄດ້ອຳເນາະ ອັນນີ້ກໍ ເອົາ ມີແຕ່ແນວໃດກໍຕາມແຕ່ເນາະ ໃຫ້ຮັກໃຫ້ແພງກັນກັບ ໂດຍ ທັງນ້ອງນ້ຳຄານນຳແດ່ຫັ້ນແຫຼະ. ເຮົາເອງກໍເຫັນຄອບຄົວເພິ່ນເປັນແນວນັ້ນກໍຄືວ່າຫັ້ນແຫຼະພີ່ນ້ອງເນາະ. ແລ້ວກໍວ່າເພິ່ນຢູ່ ເຮົາມີແຕ່ວ່າ ເອົາ ລໍຕິດຕາມຮັບຊົມໄປ ຂຶ້ນຢູ່ກັບບຸນວາສະໜາຂອງທາງນ້ອງໆເພິ່ນ. ມາເດ້ ທາງຜູ້ໃຫຍ່ເພິ່ນກໍກຳລັງເບິ່ງຢູ່. ເອີ ກຳລັງຕິດຕາມເບິ່ງຢູ່ເນາະ. ແຕ່ວ່າອີ່ຫຼີແມ່ນບໍ່ນ້ອງ? ທຸກອີ່ຫຼີ? ທຸກອີ່ຫຼີແຫຼະ. ນ້ອງກໍຊິຕົວະບໍ? ບໍ່ໄດ້ວ່າເຈົ້າຕົວະເນາະ. ເຮົາຢາກໃຫ້ເຈົ້າແບບຄອນເຟີມເນາະ ຄອນເຟີມໃຫ້ກັບ FC ເພິ່ນຮູ້ນຳຫັ້ນນະ. ກໍແຕ່ໃດມາແລ້ວເນາະ. ລຳບາກ. ເອີ ຄືທາງແຕວລາວກໍໄປຊັ້ນນະ ມີຄອບຄົວເນາະ ແລ້ວກັບມາແບບວ່າມີຮີດມີຄອງອີກບາດ. ໃນຄວາມເປັນຈິງລາວກໍຢາກມາຢູ່ເນາະ ເອີຍ ແຕວກໍ ນີ້ມັນຊິຄ້າຍຄືກັນກັບມັນເອື້ອຍນວນຢູ່ຈັກເນາະ. ຄືກັນ. ເອີ ແບບນັ້ນແຫຼະ. ແຕ່ວ່າມີ ຫຼັງໃຫຍ່ຢູ່ເຮືອນອ້າຍນະ. ແຕ່ຂຶ້ນບໍ່ໄດ້ ຂຶ້ນບໍ່ໄດ້. ຂຶ້ນຢູ່ບໍ່ໄດ້ ຖ້າຢຽບຄັນໃດປຸບຂຶ້ນໄປຄືເສຍງົວເສຍຄວາຍເລີຍ. ແບບດຽວກັບເມຍອ້າຍສວນ ເຫັນບໍ່? ຜູ້ໃຫຍ່ເພິ່ນຈົນເສຍໃຫ້ຫະ ເສຍໝູນະເນາະ ອັນນັ້ນວ່າໝູ. ເຮັດແລ້ວໄດ້ນະ. ມັນຊິທຳນອງດຽວກັນນັ້ນນະເນາະ. ຮີດຄອງວ່າຊັ້ນຊະ. ເຮົາລົບຮີດບໍ່ໄດ້ພີ່ນ້ອງເນາະ FC ຫຼາຍໆທ່ານເພິ່ນກໍວ່າ ໂອ້ຍ ບໍ່ກິນແຕ່ຮີດແຕ່ຄອງ ປູ ມັນບໍ່ຄືກັນເນາະ ມັນບໍ່ຄືກັນ. ເພາະຄືເລື່ອງຮີດນະ ມັນມີແຕ່ໃດມາຢູ່ແລ້ວ ແຕ່ວ່າ ແຕ່ປຸກ ເພາະພຽງແຕ່ວ່າ ທີ່ເພິ່ນເຮັດກັນມານະ ເຮົາບໍ່ໄດ້ຖ່າຍເດ້. ແມ່ນ. ບັດພໍເຮົາເຂົ້າມາແບບຊີ້ ບັດເຮົາເວົ້າເລື່ອງຮີດ ບັດເພິ່ນກໍຍັງເຮັດຢູ່ຄືເກົ່າຫັ້ນນະ. ຄືເກົ່າ. ເພິ່ນກໍເຮັດແຕ່ໃດມາເນາະ. ເຮັດແຕ່ໃດມາ ແຕ່ວ່າບໍ່ໄດ້ຖ່າຍລົງ. ແມ່ນ. ບໍ່ໄດ້ຖ່າຍກໍບໍ່ມີໃຜຮູ້ແມ່ນບໍ່ລະເນາະ. ແມ່ນ ວ່າຍັງຖືຮີດຖືຄອງຢູ່. ຮີດຄອງປະເພນີເປັນຈັ່ງໃດ ຈັ່ງຊັ້ນຈັ່ງຊີ້ເນາະ. ມັນລົບລ້າງບໍ່ໄດ້ເນາະ. ແມ່ນ. ໄປໆ ຊະເນາະ ຄືຊິປະມານນີ້ແຫຼະ. ກັບກັນເດີ ນີ້ກະ ຫຼາຍ ບໍ່ມີແນວມາຝາກມາຕ້ອນແລ້ວ ນ້ອງເພິ່ນອຸດສ່າຂຶ້ນອັນນ່າ ໝາກໄມ້ສົ້ມໃຫ້ກິນເນາະ. ໂອກາດໜ້າຊິມາບັດໜ້າ ຊິຊື້ໄດໂນເສົາມາປີ້ງສູ່ກິນ ພີ່ນ້ອງເອີຍເນາະ. ໂອ້ຍ ຢາກລອງກິນເນາະ ເຄີຍກິນເດ້. ບໍ່ຫຍອກເດີນ້ອງ ບໍ່ຫຍອກ. ກະປອມບໍ່? ເອົາກະປອມ. ມາໜ້າມາໃນພຸ້ນແຫຼະ. ມີແນວມາຝາກມາຕ້ອນ. ເອົາ ຫຍອກນຳແດ່ ກະຂໍໂທດນຳເນາະ ຖ້າຫາກວ່າມັນບໍ່ເຂົ້າຫູ. ເຮົາກໍຈະໄດ້ຂໍຕົວລ່ຳລາໄປກ່ອນແຫຼະພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ ສະບາຍດີ.